ບໍ່ອອກເຄື່ອງ ແມ່ອອກ. ເດີ ຕັກບາດຢູ່ດອນສົມ. ບໍ່ອອກເຄື່ອງ ແມ່ອອກສິລິພອນ ຊື່ຫຼິ້ນວ່າປ້າແປ້ນເນາະ ຕໍ່ຍອດອີກ 100,000 ກີບ ສາທຸ. ເອົາເປັນທານແກ້ວ ທານທິບ ປິນຍາບົກ ຍົກຍະດົງເດີ ແມ່ອອກແປ້ນເດີ. ຕິດຕໍ່ມາຕາມອີກ ຄອບຄົວຂອງແມ່. ມາແຕ່ບ້ານໃດພີ່ນ້ອງ? ແມ່ອອກທອງແດງ ມະຫາໄຊເນາະ ພວກມະຫາໄຊ ໃສ່ບາດຢູ່ໃສ? ແມ່ອອກທອງແດງ ພວກມະຫາໄຊ ມາແຕ່ນະຄອນຫຼວງວຽງຈັນ ຕໍ່ຍອດມາອີກ 100,000 ກີບ ໃສ່ບາດຢູ່ວັດໃດ? ສາທຸ. ແມ່ແສງຈັນ ຫົວດອນ ດອນສົມເນາະ ນີ້ເນາະ ຕໍ່ຍອດມາອີກ 250,000 ກີບ ສາທຸ. ມີແຕ່ສາຍບຸນປັນເງິນເດີນີ້ເດີ. ອອກຄອນເນາະ ຕໍ່ຍອດມາອີກ 200,000 ກີບ ອອກຄອນ ແມ່ອອກກຽງເລີຍເດີ ເນາະ ແມ່ອອກກຽງ ອອກຄອນ ບ້ານດອນສົມ ຕໍ່ຍອດມາ 200,000 ກີບ. ສາຍບຸນກໍມາຫຼາຍ ແມ່ສົມບູນເນາະ ສາຍບຸນທາງສະໝໍເຮົາ ເພິ່ນໄດ້ຕໍ່ຍອດບຸນຍອດກຸສົນມາອີກ 200,000 ກີບ ສາທຸ. ເພິ່ນເປັນເຈົ້າຂອງບໍລິສັດຂາຍຄຣີມໜ້າຂາວເດີ. ຜູ້ໃດຢາກໜ້າຂາວ ຢາກຈົບຢາກງາມ ຕິດຕໍ່ຫາແມ່ສົມບູນເດີ ທາງສະໝໍ. ຢາກງາມຄືແມ່ສົມບູນ ຕິດຕໍ່ຫາເພິ່ນເລີຍເນາະ. ຮະ ຮ້ອງເພງກໍມ່ວນ ຮ້ອງເພງກໍຟັງເດີ. ເຈົ້າຄ່ອຍຕາຍ ກໍປາດຖະໜາເອົາ ໃຫ້ຢູ່ດີມີແຮງ. ບໍ່ຮ້ອງນຳເຂົາ. ແມ່ທອງຍົນ ມາແຕ່ທ່າສະໝໍອີກເນາະ ມານຳກັນກັບແມ່ສົມບູນຫັ້ນແຫຼະ ຕໍ່ຍອດມາອີກ 200,000 ກີບ. ຕໍ່ບ້ານນີ້ກໍຕໍ່ ໝູ່ນີ້ກໍຕໍ່ ຈະມາເປັນຫຍັງບຸນຂອງພໍ່ຂອງແມ່ເນາະ. ຫາຍທຸກຫາຍໂສກຫາຍໂລກຫາຍໄພຫາຍພະຍາດໂລຄາ. ນ້ອຍ ນ້ອຍ. ແມ່ພໍ່ໃບ້ ແມ່ແມັກເນາະ ຕໍ່ຍອດມາອີກເນາະ ແມ່ແມງ ພໍ່ໃບ້ ເຈົ້າຂອງບໍລິສັດບໍ່ເຫັນເນາະ ຕໍ່ຍອດມາອີກ 150,000 ກີບ. ແມ່ແມງເນາະ ນີ້ເນາະ ກໍເປັນແມ່ຜູ້ໜຶ່ງ ຢູ່ໃນລຸ້ນດຽວກັບແມ່ອາດຕະມາເນາະ ແມ່ແມງພໍ່ໃບ້ 150,000 ກີບ. ແມ່ອອກລາ ມາແຕ່ນະຄອນຫຼວງວຽງຈັນ ບ້ານທ່າສະໝໍ ສາຍບຸນທ່າສະໝໍເນາະ ເອົາ 50,000 ກີບ ສາທຸ. ພໍ່ເຟືອງ ພໍ່ອອກແພງເນາະ ໂອ້ຍ ລົດມາບາດໜຶ່ງກໍລືມຊື່ກັນເນາະ ພໍ່ເຟືອງ ພໍ່ອອກແພງ ຫົວດອນ ຊົມເນາະ ຕໍ່ຍອດມາອີກ 100,000 ກີບ ສາທຸ. ພໍ່ອອກດອນ ແມ່ອອກກຸ້ງ 100,000 ກີບ. ແມ່ໃຫຍ່ພັນ ແມ່ໃຫຍ່ພັນໂສດ ເປັນແມ່ຂອງ